ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ບ່າວຕົ້ນຊິພາມາເບິ່ງພຶດຕິກຳຂອງກອງຫຼອນຢູ່ໃນນະຄອນຫຼວງວຽງຈັນເນາະ. ກອງຫຼອນທີ່ຫຼາຍໆຄົນຮູ້ຈັກເນາະ, ກອງຫຼອນທີ່ FC ຫຼາຍໆຄົນ FC ໄທຫຼາຍໆຄົນຮູ້ຈັກໃນນາມກອງຫຼອນເນາະ, ບໍ່ວ່າຊິໄປນອນບ້ານເພື່ອນ ບ້ານແຟນ ບ້ານຍາດຕິພີ່ນ້ອງຢູ່ໃນ ສປປ ລາວ ກະພີ່ນ້ອງໄທ ສິ່ງທີ່ພີ່ນ້ອງໄທຢ້ານ ສິ່ງທີ່ພີ່ນ້ອງໄທລຳຄານເນາະ, ບໍ່ແມ່ນພີ່ນ້ອງໄທຢ້ານເສຍເງິນ, ບໍ່ແມ່ນພີ່ນ້ອງໄທຢ້ານງົບປະມານການທ່ອງທ່ຽວແພງ, ແຕ່ວ່າສິ່ງທີ່ພີ່ນ້ອງໄທຢ້ານ ຫຼືວ່າລຳຄານ ນັ້ນກໍຄືກອງຫຼອນທຸກຄົນ. ນີ້ຄືພຶດຕິກຳຂອງກອງຫຼອນເນາະ, ພຶດຕິກຳຂອງກອງຫຼອນ. ຟັງສຽງກອງຫຼອນ. ເຂົ້າໄປ ເຂົ້າໄປ. ໄປຄົ້ນຫ້ອງເຂົາ ໄປບຸກລຸກຫ້ອງເຂົາ ເວລາທ່ຽງຄືນເນາະ ຍາມວິການ. ແມ່ນວ່າອັນຂ້ອຍຊິໃສ່ຮ້າຍພວກເຈົ້າເດ້ ເອົາຍ່າງໄປ ພວກກະຖ່າຍແລ້ວກັນ ຖ່າຍແລ້ວ ບໍ່ມີຫຍັງຜິດ ເຈົ້າບໍ່ຕ້ອງເດືອດຮ້ອນ ຖ້າມີຫຍັງຜິດ ເພິ່ນຈະເອົາເຈົ້າໄປ ມີບໍ່? ບໍ່ມີ ກວດ ກວດໃຫ້ເບິດ ໄດ້ ກວດເບິດ ໄປກວດເບິດ ອັນແນວໃດມັນມີ ຂ້ອຍກໍວ່າມີ ຄັນບໍ່ມີ ຂ້ອຍກໍວ່າບໍ່ມີ ໂອເຄເນາະ ບໍລິສຸດໃຈນຳກັນເດີ ຖ່າຍໂລດ ຂ້ອຍກໍຖ່າຍ ບໍ່ມີກໍວ່າບໍ່ມີ ແນວມີ ຂ້ອຍກໍວ່າມີ ເຈົ້າເຮັດຜິດ ຍອມຮັບຜິດຕົວະ ແມ່ນບໍ່? ເອົາ. ນີ້ທຸກຄົນ ນີ້ກໍຄືພຶດຕິກຳຂອງກອງຫຼອນເນາະ, ກອງຫຼອນລາວ ຢູ່ໃນຕົວເມືອງນະຄອນຫຼວງວຽງຈັນເນາະ, ຢູ່ໃນນະຄອນຫຼວງວຽງຈັນເນາະ. ພີ່ນ້ອງ FC ຫຼາຍໆຄົນອາດຈະຍັງບໍ່ຮູ້ວ່າກອງຫຼອນຄືອີ່ຫຍັງເນາະ, ບ່າວຕົ້ນຊິອະທິບາຍ. ກອງຫຼອນຄືຜູ້ຮັກສາຄວາມສະຫງົບນຳໝູ່ບ້ານເນາະ ຫຼືວ່າໃນຊຸມຊົນ. ຖ້າປຽບກັບໄທກະໜ້າຈະເປັນກົມການປົກຄອງເນາະ, ແຕ່ວ່າເງິນເດືອນບໍ່ມີ ເງິນເດືອນບໍ່ມີຄືກົມການປົກຄອງ. ກົມການປົກຄອງປະເທດໄທນີ້ເພິ່ນຕັດຜົມກຽນ ໃສ່ຊຸດສີຂາວ ໃສ່ຊຸດລາຍພາງສີຂາວເນາະທຸກຄົນເນາະ, ແລ້ວກໍໃສ່ລອງເທົ້າແບບວ່າໃສ່ຊຸດແບບດູດີອະ. ແຕ່ກອງຫຼອນຢູ່ລາວ ສະພາບ ເບິ່ງສະພາບທຸກຄົນ ສະພາບເສື້ອຜ້າ ບ່າວຕົ້ນຄິດວ່າຄົນມາແຕ່ກ່ຽວເຂົ້າ. ເບິ່ງສະພາບ ເບິ່ງສະພາບກອງຫຼອນ ພູດຈາເໝືອນຄົນເມົາເນາະ, ພູດຈາເໝືອນຄົນເມົາ. ເຂົ້າໄປຄົ້ນຫ້ອງເຂົາຍາມວິການທ່ຽງຄືນເນາະ, ເຂົ້າໄປຄົ້ນຫ້ອງ ຄົນເນາະ ມານອນ ຄົນມາຈາກຕ່າງຈັງຫວັດ ມາທຳງານຢູ່ໃນນະຄອນຫຼວງວຽງຈັນເນາະ, ເຊົ່າຫ້ອງຢູ່ ກາງຄືນເຂົ້າໄປຄົ້ນຫ້ອງເຂົາ ເຂົ້າໄປບຸກລຸກຫ້ອງເຂົາ ໂດຍທີ່ບໍ່ໄດ້ມີໝາຍສານເລີຍທຸກຄົນ. ກ່ອນເຮົາຊິຄົ້ນ ມັນຕ້ອງມີໝາຍສານກ່ອນບໍ່ແມ່ນພີ່ນ້ອງ? ມັນຕ້ອງມີໝາຍສານກ່ອນບໍ່ແມ່ນບໍ່? ຖ້າວ່າກ່ອນຊິໝາຍຄົ້ນຫັ້ນນະເນາະ, ຖ້າຢູ່ປະເທດໄທນີ້ຕ້ອງມີໝາຍສານກ່ອນ. ຖ້າເຂົາເຈົ້າເຂົ້າໄປສຸ່ມສີ່ສຸ່ມຫ້າ ລະວັງໂດນສວນເນາະ, ລະວັງໂດນສວນ. ຖ້າວ່າກອງຫຼອນມີພຶດຕິກຳແບບນີ້ອະ ຢູ່ໃນໝູ່ບ້ານບ່າວຕົ້ນເອງນີ້ ແບບນີ້ບໍ່ໄດ້ທຸກຄົນ, ແບບນີ້ລະແມ່ນບໍ່ໄດ້ເນາະ. ຖ້າຢູ່ໃນໝູ່ບ້ານບ່າວຕົ້ນເອງ ແບບນີ້ລະແມ່ນບໍ່ໄດ້. ເປັນຫຍັງຄືວ່າບໍ່ໄດ້? ໄຟໄໝ້ຖຽງນານະ, ໄຟໄໝ້ກອງເຂົ້າ ຫຼືວ່າອີ່ຫຍັງກໍແລ້ວແຕ່ແຫຼະ ທີ່ປະຊາຊົນຊິເຮັດໃສ່ເນາະ, ຊິເຮັດໃຫ້ກອງຫຼອນນີ້ຢູ່ຍາກເນາະ. ກອງຫຼອນບ້ານບ່າວຕົ້ນແຕ່ກ່ອນກໍແບບນີ້ແຫຼະ, ກອງຫຼອນບ້ານບ່າວຕົ້ນແຕ່ກ່ອນແບບນີ້ ຫ້າວໆແບບນີ້ແຫຼະ, ຫ້າວໆແບບນີ້ແຫຼະ. ເຈີໄວລຸ້ນດັດສັນດານກອງຫຼອນເນາະ, ເຂົາລອບກັດ ໄວລຸ້ນລອບກັດ. ກອງຫຼອນບໍ່ຫ້າວທຸກມື້ນີ້ ບໍ່ຫ້າວແລ້ວ. ນີ້ ອັນນີ້ຄືພຶດຕິກຳຂອງກອງຫຼອນຢູ່ໃນເມືອງ ຍັງຫ້າວຢູ່ທຸກຄົນ. ຖ້າຢູ່ບ້ານນອກບໍ່ກ້າຫ້າວ ບໍ່ກ້າຫ້າວແນ່ນອນ, ເພາະວ່າໄຟຊິໄໝ້ຖຽງນາເນາະ, ໄຟຊິໄໝ້ຖຽງນາ. ກໍຕາມບ້ານນອກກໍຊິປຸກຖຽງໄຮ່ຖຽງນາຢູ່ຕາມທົ່ງໄຮ່ທົ່ງນາເນາະ. ຖ້າກອງຫຼອນຄົນໃດຫ້າວໆ ຖຽງນານີ້ໄຟໄໝ້ແນ່ນອນທຸກຄົນ ໄຟໄໝ້ແນ່ນອນເນາະ. ນີ້ແຫຼະ ກອງຫຼອນກໍຄືແບບວ່າຄ້າຍໆເໝືອນກົມການປົກຄອງ ແຕ່ວ່າບໍ່ມີເງິນເດືອນຄືກົມການປົກຄອງ. ກົມການປົກຄອງເພິ່ນກໍຊິມີລະບຽບເນາະທຸກຄົນ. ຄືບ່າວຕົ້ນເຫັນກົມການປົກຄອງຢູ່ໃນປະເທດໄທນີ້ ບ່າວຕົ້ນມັກໄດ໋ ບ່າວຕົ້ນມັກ ບ່າວຕົ້ນຊອບໃນຊຸດທີ່ເພິ່ນໃສ່ ໃນລະບຽບເພິ່ນ ຫົວກຽນໃສ່ໝວກເນາະ ໃສ່ລອງເທົ້າຜ້າໃບ ຫຼືວ່າລອງເທົ້າຄອມແບັດເນາະທຸກຄົນ ລອງເທົ້າຄອມແບັດ ເປັນລະບຽບຮຽບຮ້ອຍເນາະ ເປັນລະບຽບຮຽບຮ້ອຍ ແບບວ່າດູແລຄວາມສະຫງົບຢ່າງແທ້ຈິງ. ນີ້ທຸກຄົນ ກົມການປົກຄອງເນາະ ອັນນີ້ກອງຫຼອນນະ ບ່າວຕົ້ນບໍ່ຮູ້ວ່າມີໜ້າທີ່ອີ່ຫຍັງ ມີໜ້າທີ່ອີ່ຫຍັງ. ຄືແຕ່ກ່ອນກອງຫຼອນບ້ານບ່າວຕົ້ນກໍຄືແບບວ່າ ຈັບຂະໂມຍ ລັກເປັດ ລັກໄກ່ ລັກງົວ ລັກຄວາຍ ດູແລຄວາມສະຫງົບເນາະ ຢູ່ໃນໝູ່ບ້ານ. ແຕ່ຕອນນີ້ປ່ຽນໄປທຸກຄົນ ກອງຫຼອນກໍປ່ຽນໄປ ກອງຫຼອນກໍປ່ຽນໄປ ເປັດໄກ່ກໍຍັງເຫ່ຍ ຍັງຫາຍຢູ່ຄືເກົ່າທຸກມື້ນີ້. ກອງຫຼອນບໍ່ໄດ້ທຳໜ້າທີ່ນັ້ນແລ້ວທຸກມື້ນີ້ເນາະ ລືມໜ້າທີ່ຂອງເຈົ້າຂອງ ລືມໜ້າທີ່ຂອງເຈົ້າຂອງ ກໍໄປເຮັດຢ່າງອື່ນ ຄືທີ່ເຫັນນີ້ແຫຼະທຸກຄົນເນາະ. ສິ່ງທີ່ບ່າວຕົ້ນແບບວ່າເຫັນແລ້ວສົມເພດນະ ຄືຊຸດເນາະ ຊຸດກອງຫຼອນໃສ່ເສື້ອຜ້າ ບ່າວຕົ້ນຄິດວ່າເຮັດໃຫ້ມັນດີກວ່ານີ້ໄດ້ບໍ່? ຊຸດທີ່ໃສ່ຫັ້ນນະ ເຮັດໃຫ້ມັນເປັນຕາຢ້ານ ເຮັດໃຫ້ມັນມີລະບຽບກວ່ານີ້ໄດ້ບໍ່? ເຮັດໃຫ້ມັນແມນ ເຮັດໃຫ້ມັນສະມາດກວ່ານີ້ໄດ້ບໍ່? ເຫັນກົມການປົກຄອງປະເທດໄທບໍ່? ຕ້ອງເອົາເສື້ອເຂົ້າໃນກາງເກງ, ລອງເທົ້າຕ້ອງຄອມແບັດ, ມີໝວກ, ຕ້ອງຫົວກຽນ. ອັນນີ້ປານຄົນມາແຕ່ກ່ຽວເຂົ້າ ຄືຄົນມາແຕ່ກ່ຽວເຂົ້າທຸກຄົນເນາະ. ສະພາບກອງຫຼອນ ກອງຫຼອນຄືກອງກຳລັງທີ່ຄົນຕ່າງແຂວງລຳຄານທີ່ສຸດເນາະ, ຄົນຕ່າງແຂວງລຳຄານທີ່ສຸດ. ມີຂ່າວມາຕະຫຼອດ, ມີຂ່າວມາທຸກໆປີ ແບບວ່າກາງຄ່ຳກາງຄືນໄປຄົ້ນຫ້ອງເຂົາເນາະ, ໄປຄົ້ນຫ້ອງເຂົາ. ຄືມີ FC ເພິ່ນຄົນໜຶ່ງມາຖາມວ່າ ເສຍຄ່າພັກເຊົາແມ່ນອີ່ຫຍັງ? ນີ້ແຫຼະຄືເສຍຄ່າພັກເຊົາເນາະ, ເສຍຄ່າພັກເຊົາແບບວ່າມາຈາກຕ່າງຈັງຫວັດ ຫຼືວ່າມາຈາກຕ່າງແຂວງ ມາທຳງານຢູ່ໃນວຽງຈັນເນາະ, ກະຂຽນໃບພັກເຊົາໃຫ້ເຂົາ ແລ້ວກະໄປເກັບເງິນນຳເຂົາແຕ່ລະເດືອນ ແຕ່ລະເດືອນ. ເງິນເດືອນໜ້ອຍຢູ່ແລ້ວ ຍັງໄປເກັບເງິນນຳເຂົາອີກ. ເກັບເງິນຄ່າຫຍັງ? ຄ່າຄຸ້ມຄອງ. ເກັບເງິນຄ່າຄຸ້ມຄອງ. ຄືບ່າວຕົ້ນມາຢູ່ປະເທດໄທນີ້ນະ, ບ່າວຕົ້ນຢູ່ປະເທດໄທນີ້ເກືອບ 20 ປີແລ້ວ ຍັງບໍ່ເຫັນມີໃຜມາເກັບເງິນຄ່າຄຸ້ມຄອງນຳບ່າວຕົ້ນເລີຍທຸກຄົນ. ຍັງບໍ່ເຫັນໃຜມາເກັບເງິນຄ່າຄຸ້ມຄອງນຳບ່າວຕົ້ນເລີຍ. ເປັນເພາະອີ່ຫຍັງ? ເປັນເພາະກົດກໍຄືກົດ, ເປັນເພາະລະບຽບກໍຄືລະບຽບ. ເຮົາມາຖືກຕ້ອງຕາມກົດໝາຍ, ບໍ່ວ່າເຈົ້າຊິມາຈາກປະເທດໃດ, ເຈົ້າຊິມາຈາກຕ່າງຈັງຫວັດໃດ, ມາຢູ່ໃສ, ຖ້າເຈົ້າມາຖືກຕ້ອງ, ຖ້າເຈົ້າບໍ່ສ້າງຄວາມເດືອດຮ້ອນ, ບໍ່ມີໃຜມາເກັບຄ່າຄຸ້ມຄອງເຈົ້າເນາະ. ນີ້ແຫຼະ ຄົນລາວຫຼາຍໆຄົນຈຶ່ງເລືອກມາທຳງານໃນປະເທດໄທ. ໜຶ່ງ ເງິນເດືອນດີ, ສອງ ປາສະຈາກກອງຫຼອນລີດໄຖ, ສາມ ປາສະຈາກກອງຫຼອນມາລົບກວນຍາມຫຼັບຍາມນອນເນາະ. ເວລານອນກໍຄືນອນ, ອັນນີ້ເວລານອນຄືມາເຄາະປະຕູເຂົາ, ເຄາະປະຕູຫ້ອງເຂົາ ເວລາທ່ຽງຄືນເນາະ, ຄົນກຳລັງຫຼັບກຳລັງນອນທຸກຄົນ. ມັນເກີນເຫດເນາະ, ມັນເກີນເຫດເກີນໄປ. ຖາມວ່າລັກເລັກຂະໂມຍນ້ອຍມີບໍ່? ຢູ່ບ້ານບ່າວຕົ້ນຫຼາຍທຸກຄົນ, ຫຼາຍເນາະ, ຫຼາຍ. ເຫັນຂ່າວແຕ່ລະວັນນີ້ ລັກເບຍ, ລັກລົດ, ລັກເຫຼັກເສດ, ລັກຖັງແກັສ, ລັກອີ່ຫຍັງຫຼາຍໆຢ່າງເນາະ, ຂະໂມຍທຸກສິ່ງທຸກຢ່າງ, ຂະໂມຍທຸກສິ່ງທຸກຢ່າງ. ແຕ່ວ່າຢູ່ໃນປະເທດໄທນີ້ບໍ່ມີກອງຫຼອນເດ້, ແຕ່ວ່າບ້ານເພິ່ນນີ້ ລົດມໍໄຊນີ້ຈອດຕາມຖະໜົນ, ຈອດຕາມໜ້າອາພາດເມັນ, ຈອດນຳໜ້າຕຶກ, ຈອດຕາມຊອຍ, ບໍ່ໄດ້ເສຍຫາຍນະ, ບໍ່ມີໃຜຂະໂມຍເນາະ. ເພິ່ນບໍ່ມີກອງຫຼອນເດ້ປະເທດໄທ. ແລະເພິ່ນເຮັດຫຍັງ, ເພິ່ນເປັນຫຍັງຈຶ່ງ ບ້ານເພິ່ນຈຶ່ງແບບວ່າ ຂອງທີ່ເປັນຊັບສິນທີ່ເອົາໄວ້ຕາມຖະໜົນໜ້າອາພາດເມັນ ຄືບໍ່ເສຍຫາຍເນາະ? ເປັນຫຍັງປະເທດທີ່ມີກອງຫຼອນ ແລະຊັບສິນປະຊາຊົນຄືຫາຍຫຼາຍແທ້? ທຸກຄົນ ເອົ້າ ທຸກຄົນເນາະ, ສຳລັບຄລິບນີ້ກໍບ່າວຕົ້ນກໍຊິອອກມາເວົ້າສູ່ພີ່ສູ່ນ້ອງຟັງພຽງເທົ່ານີ້ເນາະ. ກອງຫຼອນ ກອງຫຼອນສົມຊື່ອີ່ຫຼີ. ແຕ່ກ່ອນມີແຕ່ຜີຫຼອນເນາະ, ແຕ່ຕອນນີ້ກໍຄືຢ້ານທີ່ສຸດກໍຄືກອງຫຼອນ. ຜີຫຼອນກໍຢ້ານ, ແຕ່ວ່າກອງຫຼອນເປັນຕາຢ້ານກວ່າທຸກຄົນເນາະ. ຫຼາຍໆຄົນກໍອາດຊິຮູ້ຈັກກອງຫຼອນເປັນຢ່າງດີ. ຖ້າແບບວ່າບ່າວຕົ້ນຊວນ FC ໄທໄປທ່ຽວບ້ານບ່າວຕົ້ນ, ໄປນອນບ້ານບ່າວຕົ້ນ, ພີ່ນ້ອງໄທກໍອາດຊິຄິດວ່າ ໂອ້ຍ ບ່າວຕົ້ນຢ້ານກອງຫຼອນເນາະ. ຫຼາຍໆຄົນກໍຄອມເມັນວ່າຢ້ານກອງຫຼອນບ່າວຕົ້ນ, ຢ້ານກອງຫຼອນ. ຖ້າວ່າພີ່ນ້ອງໄທໄປທ່ຽວບ້ານບ່າວຕົ້ນນີ້, ບ່າວຕົ້ນຊິຕີນຽນວ່າບໍ່ແມ່ນຄົນໄທ. ບ່າວຕົ້ນຊິຄິດວ່າເພື່ອນມາຈາກຕ່າງແຂວງມາທ່ຽວນຳເນາະ. ບ່າວຕົ້ນຊິບໍ່ໃຫ້ເສຍເງິນເດັດຂາດທຸກຄົນ. ເອົາ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກະຊິອອກມາເວົ້າແຕ່ພຽງເທົ່ານີ້ເນາະ. ກໍຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ກໍຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສະຫວັດດີຄັບຜົມ.